ຄະນະພັກຮາກຖານກຸ່ມແປດ ພໂພ ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການໜຶ່ງປີ 2025. ຕອນເຊົ້າວັນທີ 28 ມີນາ ປີ 2025 ທີ່ຜ່ານມານີ້, ຄະນະພັກຮາກຖານກຸ່ມແປດ ພໂພ ເມືອງປະທຸມພອນ ແຂວງຈຳປາສັກ ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການໜຶ່ງປີ 2025 ຂຶ້ນຢູ່ທີ່ຫ້ອງການປົກຄອງບ້ານພະໂພ ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ສະຫາຍ ພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານກຸ່ມແປດ ພະໂພ ພ້ອມຄະນະ, ມີຫົວໜ້າຫ້ອງການທີ່ຖືກເຊີນ, ກຸ່ມການສຶກສາ, ເລຂາພັກບ້ານ, ນາຍບ້ານ ຕະຫຼອດຮອດສະມາຊິກພັກທັງໝົດເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານກຸ່ມແປດ ພະໂພ ໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນການໜຶ່ງປີ 2025. ຄະນະພັກຮາກຖານກຸ່ມແປດ ພະໂພ ແມ່ນຮາກຖານໜຶ່ງທີ່ຂຶ້ນກັບຄະນະພັກເມືອງປະທຸມພອນ ເຊິ່ງເປັນແກນນຳໃນລະບົບການຈັດຕັ້ງຂັ້ນຮາກຖານ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກຂັ້ນເທິງ ແລະ ເຄື່ອນໄຫວພາຍໃຕ້ການຊີ້ນຳນຳພາໂດຍກົງຂອງຄະນະປະຈຳພັກເມືອງ, ມີໜ້າທີ່ສຶກສາອົບຮົມການເມືອງແນວຄິດ, ນຳພາບັນດາການຈັດຕັ້ງວຽກງານ ປກສ ປກຊ, ວຽກງານເສດຖະກິດ ແລະ ວັດທະນະທຳສັງຄົມ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ພ້ອມກັນເສີມຂະຫຍາຍດ້ານດີ, ແກ້ໄຂຂໍ້ບົກຜ່ອງ ເພື່ອເຮັດໃຫ້ວຽກງານດ້ານຕ່າງໆໄດ້ຮັບການປັບປຸງດີຂຶ້ນ. ພ້ອມນັ້ນກໍຍັງໄດ້ຮັບຟັງຄຳຊີ້ແຈງບັນຫາຕ່າງໆຈາກບັນດາຫ້ອງການທີ່ກ່ຽວຂ້ອງຕື່ມອີກ. ຈາກນັ້ນກໍໄດ້ມີພິທີມອບຮັບເລຂາຄະນະພັກຮາກຖານກຸ່ມແປດ ພະໂພ ຜູ້ເກົ່າ ແລະ ຜູ້ໃໝ່ ແລະ ຖອນພະນັກງານຊ່ວຍວຽກກັບຄືນກົມກອງ. ສະຫາຍ ພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານກຸ່ມແປດ ພະໂພ ກັບຄືນກອງບັນຊາການ ປກສ ເມືອງ. ແຕ່ງຕັ້ງສະຫາຍ ພັນຕີ ສີປະເສີດ ແກ້ວພາຄູນ ຫົວໜ້າ ປກສ ກຸ່ມ ເປັນເລຂາຄະນະພັກຮາກຖານກຸ່ມແປດ ພະໂພ ຄົນໃໝ່. ຖອນສະຫາຍ ສົມພະໄທ ບົວຄຳສິດ ພະນັກງານຊ່ວຍວຽກຄະນະພັກຮາກຖານກຸ່ມແປດ ພະໂພ ກັບຄືນຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ. ຕອນທ້າຍກໍຍັງໄດ້ຮັບຟັງການໂອ້ລົມຊີ້ທິດແນວທາງຈາກສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດເປົ້າໝາຍກອງປະຊຸມໃນຄັ້ງນີ້ໃຫ້ມີຜົນສຳເລັດ.